ສະບາຍດີພີ່ນ້ອງທຸກຄົນເນາະ, ມື້ນີ້ກໍມາເຈີກັນອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ເມກກໍຊິພາມາກິນບັກຕອງເນາະ, ມາເບິ່ງນ້ຳແຈ່ວ ຕຳເກືອ ຄວາມເຜັດ. ເບິ່ງຫວາ ງຸຍໄປແມ ເຂົ້າກ້ອງນຳເລ່ນ. ຍາມນີ້ແມງວັນກໍຫຼາຍເນາະພີ່ນ້ອງ. ແຮງເປັນຕາແຊບແຮງ. ເຮົາຊິສົດນ້ຳກ່ອນເນາະ. ນ້ຳນາງເອກວ່າຊັ້ນເດ. ມີໜໍ່ໄມ້ພ້ອມເນາະ. ນີ້ກໍມາຮອງຖ້ວຍຊ້ຳ ແລ້ວເອົາມືປອກກິນເອົາ. ແຊບເນາະ ຕົ້ມຂ່າເປືອກ ເຮົາກໍສະ ນອນມັນແຊບ ຊີມດູ. ແຊບຢູ່ເນາະ. ຕຳນີ້ຕ້ອງຕຳເກືອກັບບັກເຜັດເນາະ. ດີແລ້ວເນາະ. ແມງວັນຫານີ້ກໍບັກຫຼາຍ. ຄົນຢູ່ໃສນາຢູ່ເດ້. ຍາມຂີ້ບໍ່ໄດ້ແບ່ງຍ່າງ ແກ່ສົ່ງອອກເລີຍ. ແຊບພ້ອມ. ເລີ່ມມາແລ້ວ. ບັກເຜັດແຫ້ງນີ້ເຜັດໄດ້ເຜັດເນາະ. ດູດໄວ້ເນາະ. ຫວານ. ຜູ້ໃດເອີ້ນໄດ້ກໍເອີ້ນເນາະ ແຕ່ມັນຊິລຳບາກກົ້ນ ລຳບາກຍາມຂີ້ເນາະ. ມັນອາດຊິມີສຽງເຕະສຽງນັ້ນເຂົ້າມານີ້ເນາະ. ຂ້າງຫຼັງກໍເປັດ ມີແຕ່ເປັດ. ກິນເບິດບໍ່ເນາະ ສາມໜ່ວຍ. ອາກາດເລີ່ມມາລະ ເລີ່ມເຜັດລະ. ຂີ້ນີ້ຊິໄດ້ເບັ່ງບໍ່? ກິນລົງໄປນີ້ກະຈືດໆເລີຍເນາະ. ຢາກເອີ້ນເດ້ນາຍ. ເລີ່ມລະ ມີຂີ້ຫູຂີ້ຕາແລ້ວເນາະ. ກິນນ້ຳກ່ອນ ມີນ້ຳໃສ່ແຫຼະ ຂີ້ມັນຊິບໍ່ໄດ້ເບັ່ງ. ເບິ່ງບັກເຜັດກະແລ້ວກັນ. ໜ້າແມ່ກິນພາບເລີຍ ກິນບັກຄໍຢູ່ນາເນາະ. ອອກຮ້ອນໆລະ ເລີ່ມລະ ເລີ່ມລະ. ມາ ມາ. ໃບສົ້ມ ໄປເຮັດຄືສົ້ມ. ບັກເຜັດຫ່ານີ້ເຜັດເປັນຈະຊັງ ເຜັດຫ່າ. ເຂົາເຈົ້າຕີກອງແລງແລ້ວພີ່ນ້ອງ 3 ໂມງເຄິ່ງ. ເຜັດ. ຂີ້ບໍ່ໄດ້ເບັ່ງແລ້ວ. ສຽງເປັດກະຮ້ອງຕະຫຼອດເນາະ ເຊົາບໍ່ໄດ້ເນາະເປັດ. ຍາມໃດກະຢາກກິນຕະຫຼອດ. ຕອນນີ້ເຜັດແຮງ. ຈອກໜໍ່ໄມ້ກິນເນາະ. ແກ້ເຜັດ ເຮົາກໍຊິກິນຕໍ່ເນາະ. ເລີ່ມມາລະ ເລີ່ມແສບທ້ອງແລ້ວເນາະ. ກິນຕໍ່ໄດ້ບໍ່ບຸ. ແຊບເນາະ ໜໍ່ນີ້ ຕົ້ມຂ່າເປືອກ ໜໍ່ນ້ອຍໆ. ລີ່ມລະ ເລີ່ມມາລະ. ເຜັດ ເບິ່ງຄືຊິກິນບໍ່ເບິດດອກ. ຫວານເນາະ ຄຸ້ມຄ່າເປືອກ ແຊບ. ຫອມອີກເນາະພີ່ນ້ອງ ຕົ້ມຂ່າເປືອກຫອມ. ເຜັດແຮງ. ບົດແລ້ວນ້ຳໄປແລ້ວ. ຕໍ່ເນາະ ເຮົາຊິໄປຮອດໃສເນາະ? ຕອນນີ້ບໍ່ໄຫວລະ ເຜັດແຮງ. ແມງວັນມັນກໍບັກຫຼາຍ. ໄກ່ກໍເຂົ້າມາ ຢາກເຂົ້າກ້ອງນຳ ເຮົາບອກເຂົາວ່າຢາກເຂົ້າມາ. ສຽງລົດກໍມາເນາະ ແລ່ນເອົາແທ້ ຟ້າວໄປຕາຍເລີຍເນາະ. ເຂົ້າມອງລະ ແມງວັນກໍບັກຫຼາຍ. ເຜັດ ບໍ່ໄຫວແລ້ວເນາະພີ່ນ້ອງ. ຄລິບນີ້ກໍຈົບພຽງເທົ່ານີ້ແຫຼະເນາະ.